ຕິຕັ້ງແຕ່ແລກໆແລ້ວເນາະ ອູ້ເນາະ. ແມ່ນ ແມ່ກໍວ່າຄືວ່າ ອູ້ນີ້ຜິດປົກກະຕິຕອນຖືພາແລກໆພຸ້ນແຫຼະ ເພາະວ່າຫຍັງ ເພາະວ່າບໍ່ມັນແຕ່ວ່າ ຕົກແລງມາແລ້ວທຸກຄົນເນາະ ມື້ນີ້ນີ້ເຮົາຊິພາກັນກິນເຂົ້າຊຸມກັນ. ປາດໂທ້ ຄົນລະເຈັບແຂ້ງນີ້ ແຖວວ່າແລ້ວນີ້ ເຈັບແຮງ ຍ່າງກໍຈະບໍ່ໄດ້ບັດນີ້ 8-9 ຂີດຕິ. ບໍ່ຊື້ອັນຂີດມີດມາແດ່ 400,000 ປາຍເດ້ ເມຍເໝັນບໍ່ມີຂາຍຫຼອກ. ເບິ່ງມາໃຈກັນທຸກຄົນເນາະ ເບິ່ງກັນນະປາ. ສະບາຍດີທຸກຄົນ ສະບາຍດີຕອນສວຍເນາະ. ຕອນນີ້ນີ້ອອກຈາກໂຮງໝໍແລ້ວທຸກຄົນ ກະຄືວ່າມີແຮງຫຼາຍເຕີບບໍ່ເນາະ ອູ້ເນາະ. ສາມາດອອກມາກິນເຂົ້າປຽກໄດ້ລະ ແຕ່ວ່າຕອນຢູ່ໂຮງໝໍໂຕຍບໍ່ໄດ້ໄປອີ່ຫຍັງນຳທຸກຄົນ ເພາະວ່າຢ້ານເພິ່ນຊິວ່າຫຍັງໃຫ້ເນາະ. ຫຶ? ເຂົ້າໄປໂຮງໝໍເມື່ອກີ້ເດ້. ບໍ່ໄດ້ຖ່າຍຫຍັງ ມາແລ້ວ ບັດນີ້ນີ້ກະເລີຍມີແຮງແລ້ວເນາະ ອູ້ເນາະ ຈຶ່ງໄດ້ອອກມາກິນເຂົ້າແລ້ວເນາະທຸກຄົນ. ເສຍໃຈຢູ່ທຸກຄົນ ເສຍໃຈແຕ່ກະທຳໃຈ. ເນາະ ເພາະວ່າມັນອັນນ່າ ເປັນອັນນີ້ ມັນເປັນຜິດປົກກະຕິຕັ້ງແຕ່ແລກໆແລ້ວເນາະ ອູ້ເນາະ. ແມ່ນ ແມ່ກໍວ່າຄືວ່າ ອູ້ນີ້ຜິດປົກກະຕິຕອນຖືພາແລກໆພຸ້ນແຫຼະ ເພາະວ່າຫຍັງ ເພາະວ່າອັນ ບໍ່ມັນແບບວ່າ ທີແລກຊອກຫາຖົງຕັ້ງຄັນບໍ່ເຫັນເນາະ ແລ້ວພໍມາເຫັນກໍຄື ທີແລກອັນສັນນິຖານວ່າຖືພານອກມົດລູກເນາະ ຊອກຫາຖົງຕັ້ງຄັນບໍ່ເຫັນຢູ່ໃນມົດລູກຫັ້ນນະ ແລ້ວບັດນີ້ລະມາເຫັນ ບັດນີ້ລະແມ່ມາກວດທາງຊ່ອງຄອດ ລະເຫັນຖົງຕັ້ງຄັນ. ເຫັນແຕ່ຖົງຊື່ ເຫັນຖົງ ແຕ່ວ່າຍັງບໍ່ເຫັນໂຕອ່ອນ ຕອນມັນຍັງນ້ອຍເດ້ ແລ້ວອູ້ນະ ແລ້ວບັດນີ້ລະແມ່ກໍສົງໄສວ່າ ແມ່ກໍຮູ້ສຶກວ່າແບບວ່າ ແລ້ວຖົງມັນກໍຮູ້ສຶກວ່າຖົງມັນບາງ ຖົງຕັ້ງຄັນນະນ້ອຍໆບາງໆ ແມ່ວ່າຊີ້ ປົກກະຕິມັນ 4-5 ອາທິດ ມັນກໍຕ້ອງແບບນັ້ນນະ ແລ້ວບັດນີ້ລະ ອູ້ກະກັບບ້ານເນາະ ປົກກະຕິ ບໍ່ໄດ້ອີ່ຫຍັງ ປົກກະຕິ ລະ ອູ້ມັນບໍ່ແພ້ທ້ອງທຸກຄົນ ແລກໆອັນແພ້ຢູ່ ຕອນຮູ້ວ່າມີແລກໆອັນນະແພ້ ຫຼັງຈາກນັ້ນລະບໍ່ແພ້ ບໍ່ແພ້ທ້ອງ ກໍຄືຢູ່ປົກກະຕິ ຄືຄົນບໍ່ແພ້ທ້ອງເລີຍ ລະແມ່ສຸກເຄີຍທວງອູ້ວ່າ ບໍ່ແພ້ທ້ອງນີ້ບໍ່ດີ ແມ່ສຸກວ່າ ເພາະວ່າຮໍໂມນການຖືພານະຕ່ຳ ແມ່ສຸກວ່າ ທຳມະດາມັນຕ້ອງແພ້ ແມ່ສຸກວ່າຊິຕ້ອງຢາກ ລາວຢາກໃຫ້ແພ້ ລາວວ່ານະ ຄັນຖ້າແພ້ທ້ອງນີ້ມັນຈະແບບຢືນຢັນວ່າເຮົາຖືພາຫັ້ນນະ ຊີ້ນະ. ແລ້ວບາດນີ້ລະມາມື້ວານນີ້ກະ ອູ້ກໍບໍ່ໄດ້ມີອາການແບບວ່າເຈັບທ້ອງນ້ອຍຫຼືອີ່ຫຍັງໃດ ແລ້ວບາດນີ້ລະມາມື້ເຊົ້ານີ້ ມາກວດລະເອໂກໜ້າທ້ອງລະ ຫາຫົວໃຈເນາະ ເດັກນ້ອຍບໍ່ເຫັນ ຫາຫົວໃຈໂຕອ່ອນ ເຫັນໂຕອ່ອນຢູ່ເນາະ ຕົວເນາະ ແມ່ນ ແຕ່ໂຕອ່ອນນະນ້ອຍໆ ແລ້ວກໍຫາຫົວໃຈບໍ່ເຫັນ ຫາຫົວໃຈບໍ່ເຫັນ ແລ້ວບາດນີ້ພະຍາຍາມຫາຫົວໃຈເທົ່າໃດກໍບໍ່ເຫັນ ບໍ່ເຫັນ ແລ້ວມັນກໍເປັນໂຕອ່ອນທີ່ແບບ ມັນບໍ່ຄືຕອນອໍໂຕ້ເນາະ ຕົວເນາະ ແມ່ນ ອໍໂຕ້ເຮົາຄືຍັງເຫັນແບບເປັນໂຕກະດຸກກະດິກ ແລ້ວກໍມີສຽງຫົວໃຈຄຶກໆ ອັນນີ້ສຽງຫົວໃຈຄືຕາຍເລີຍ ບໍ່ມີຫົວໃຈເລີຍ ແລ້ວກໍ ເປັນເສັ້ນຕົງເລີຍ ເສັ້ນຕົງເລີຍ ແລ້ວກໍຊອກອັນໃດກໍຊອກບໍ່ເຫັນຫົວໃຈ ອັນໃດກໍບໍ່ເຫັນຫົວໃຈລະ ແລ້ວບາດນີ້ແມ່ໄປຊອກກວດທາງຊ່ອງຄອດ ແລ້ວແມ່ເອົາອັນນັ້ນອອກມາຈາກຊ່ອງຄອດອູ້ ແລ້ວເລືອດເຕັມອັນນັ້ນເລີຍ ເຕັມເຄື່ອງຊອດນັ້ນແຫຼະ ເຕັມເຄື່ອງທີ່ເຮົາຊອດເຂົ້າໄປໃນຊ່ອງຄອດຫັ້ນນະ ແລ້ວກໍເລີຍ ແມ່ສຸກກໍເລີຍວ່າມັນບໍ່ໄດ້ແລ້ວ ຊີ້ ແມ່ສຸກລອງອັນລວງເບິ່ງວ່າປາກມົດລູກເປີດບໍ່ກ່ອນ ເອີ ແລ້ວບາດນີ້ແມ່ສຸກມາລວງອີກວ່າປາກມົດລູກເປີດບໍ່ລະ ບາດນີ້ປາກມົດລູກເປີດ ປາກມົດລູກອູ້ເປີດ ແລ້ວບາດນີ້ເລືອດກໍອອກອີກ ຄັນທີ່ຈິງ ຄັນຖ້າວ່າອີ່ຫຍັງວະ ຄັນຖ້າວ່າແບບວ່າ ປາກມົດລູກບໍ່ເປີດ ຫຼືວ່າມັນບໍ່ມີເລືອດອອກຫັ້ນນະ ເຮົາຍັງຄິດວ່າຍັງຊິຖ່າຍເລີຍຕົວເນາະ ແມ່ນ ແຕ່ວ່າອັນນີ້ກໍຄື ມັນເປັນແນວນັ້ນ ແລ້ວກໍເລີຍຕັດສິນໃຈ ອູ້ກໍຕັດສິນໃຈເລີຍ ຊະວ່າ ເອີ ບໍ່ໄດ້ແລ້ວແຫຼະ ກໍເລີຍໄປໂຮງໝໍເນາະ ກໍເລີຍ ແມ່ພາໄປໂຮງໝໍ ແມ່ກໍພາໄປໂຮງໝໍຄ່ະ ໄດ້ເອົາອອກ ແຕ່ວ່າມັນກະບໍ່ເຖິງຂັ້ນແບບວ່ານະ ແມ່ທີແລກກໍວ່າຊິໃຫ້ມັນແບບເລືອດອອກໄຫຼເອງປົກກະຕິບໍ່ ແມ່ວ່າຢ້ານອູ້ເຈັບທ້ອງ ຢ້ານເດລະ ກໍເລີຍໃຊ້ວິທີການແບບດູດອອກເນາະທຸກຄົນເນາະ. ຄຳທີ່ວ່າກະຄວາມຊຳນານ ຈະຮູ້ແລ້ວວ່າເປັນແບບນີ້ມັນຄວນຕ້ອງໄດ້ອັນນ່າ ຕ້ອງໄດ້ດູດ ຕ້ອງໄດ້ຫຍັງລະ ຕ້ອງໄດ້ໄປຫາໝໍລະ. ຄັນວ່າປະໄປດົນນີ້ ຮ່າງກາຍເຮົາແຮ່ງຊິຊຸດໂຊມ ແຮ່ງຊິເຈັບທ້ອງເຂົ້າໄປໃຫຍ່. ແມ່ວ່າດີແລ້ວທີ່ອູ້ເປັນອາການສ່ຳນີ້ນະ ຖ້າອູ້ບໍ່ມີອາການຫຍັງຫັ້ນນະ ແລ້ວບັດນີ້ມັນເລືອດອອກໜ້ອຍດຽວນີ້ ແມ່ກໍວ່າອູ້ຮໍໂມນມັນບໍ່ຫຼາຍບໍ ອູ້ກໍວ່າເປັນຍ້ອນອູ້ເຮັດວຽກບໍວະ ກະຕອນອໍໂຕ້ອູ້ກໍເຮັດແນວນີ້ປົກກະຕິ ເຜີໆຍັງເຮັດໜັກກວ່ານີ້ອີກ ອັນນີ້ອູ້ບໍ່ໄດ້ເຮັດຫຍັງຊ້ຳ ໄປສົ່ງລູກມາຮອດເຮືອນອູ້ກໍນອນ ນອນແລ້ວອູ້ກໍຈັດເຄື່ອງຈັດຂອງຢູ່ເຮືອນປົກກະຕິ ຍົກເຄື່ອງຍົກຂອງກໍບໍ່ໄດ້ຍົກ ມີແຕ່ໃຫ້ຕຸ້ຍຍົກ ຄັນວ່າອີ່ຫຍັງໜັກໆ ອູ້ກໍບໍ່ໄປສົ່ງເລີຍເນາະຕຸ້ຍເນາະ ກໍບໍ່ໄດ້ສົ່ງເລີຍ ກໍໃຫ້ຕຸ້ຍສົ່ງ ແຕ່ວ່າແມ່ວ່າມັນຜິດທີ່ອັນຮໍໂມນອູ້ບໍ່ສູງພໍ ແລ້ວກໍແມ່ກໍເວົ້າ ອູ້ກໍບໍ່ເຂົ້າໃຈຫຼັກການທາງການແພດ. ແລ້ວກໍມີຄົນຖາມວ່າ ອັນນ່າ ເປັນຫຍັງ ເປັນໄຂ່ນອກມົດລູກຫວາ ຫຼືວ່າຢູ່ໃນມົດລູກຫັ້ນແຫຼະ ແຕ່ວ່າໄຂ່ບໍ່ມີເຊື້ອ ວ່າຊັ້ນຊະ ໄຂ່ຮ່ວນ ພາສາແບບບ້ານໆເນາະ ໄຂ່ ພາສາຫຍັງວະ ເຂົາເອີ້ນວ່າໄຂ່ຫຍັງວະ ໄຂ່ຮ່ວນ ໄຂ່ທີ່ບໍ່ມີເຊື້ອ ຄັນວ່າໄກ່ກໍເປັນໄຂ່ຄ້າງຮັງ ປະມານນີ້ ຄັນທຽບກັບໄກ່ເນາະ ເນາະ. ແມ່ແຊບຢູ່ ກໍເລີຍຕອນນີ້ພາອູ້ມາກິນເນາະ ແຕ່ວ່າຕົວເອງກິນເຂົ້າອີ່ມ ໄປຊື້ຂາໄກ່ມາສອງຂາ ອໍໂຕ້ກິນຂາໜຶ່ງ ມັກແທ້ມັກວ່າ. ຢາກຊີມແຕ່ກາກໝູວ່ານັ້ນເນາະ. ເຜັດແລ້ວ. ຍາວໜ້ອຍດຽວ. ເຜັດອີ່ຫຼີ. ມັນບໍ່ເຜັດກະເບິດ. ໂຊກດີມີຍ່າເປັນໝໍ. ແຕ່ຕອນຄາໃຈກໍໄປກວດຢູ່ລອງຊານເທື່ອໜຶ່ງເນາະ ແຕ່ເພິ່ນກໍຍັງວ່າຍັງນ້ອຍຢູ່ ຂະໜາດຕອນນັ້ນໝໍກໍຍັງວ່າຍັງນ້ອຍເນາະ. ແມ່ວ່າໂຕອ່ອນກັບອາຍຸການຕັ້ງຄັນມັນບໍ່ສົມດຸນກັນ. ຈະຕ້ອງໄດ້ກິນຢາບຳລຸງໄວ້ກ່ອນ. ແມ່ບໍ່ຈັດຢາໃຫ້ຫວາ? ເພາະວ່າອູ້ກັບຕຸ້ຍລົມກັນແລ້ວວ່າ ຊິພັກຮ່າງກາຍຕົວເອງໃຫ້ໄດ້ປີກວ່າກ່ອນທຸກຄົນ. ຫາເງິນກ່ອນ ບັດນີ້ລຸຍຫາເງິນແລ້ວບັດນີ້ ບໍ່ຟ້າວເອົາລູກເທື່ອ. ທີແລກຄິດວ່າຊິເອົາໃຫ້ແບບ ຢູ່ໄປຢູ່ມາລູກໃຫຍ່ຂຶ້ນໃຫຍ່ຂຶ້ນ ແລ້ວກະພາໄປເລາະໄປຫຼິ້ນ ແລ້ວກະໂອເຄ ຈົບ ບໍ່ເອົາລະ ໄປເປັນຄືອັນນ່າ ເອື້ອຍຝ້າຍກັບນ້ອງເດັ່ນເລີຍ ພໍເລີຍ. ແຕ່ເຈົ້າຢາກໄດ້ເພີ່ມອີກບໍ່? ຄວາມຄິດເຈົ້າເດ? ແຕ່ວ່າບໍ່ແມ່ນຕອນນີ້. ເຂົ້າໃຈ ບໍ່ແມ່ນຕອນນີ້ ໂອກາດໜ້າ. ແຕ່ວ່າຄັນຖ້າເຮົາມີຕໍ່ອໍໂຕ້ 3 ປີປາຍນີ້ ຂ້ອຍວ່າໂອເຄເດ້ ອໍໂຕ້ຮູ້ເລື່ອງຫັ້ນນະ ລົມກັບນ້ອງໄດ້. ແມ່ນ. ໃຫ້ເຝົ້ານ້ອງໃຫ້ເຮົາ ເບິ່ງນ້ອງໃຫ້ແດ່ຊີ້ນະ ກໍຮູ້ເລື່ອງຫັ້ນນະ. ແມ່ນ. ພໍຝາກໄດ້. ຢ້ານແຫຼະ ກັບໄປນີ້ອູ້ກໍຊິໄປຮັກສາຕົວເອງນະ ຊິເອົາຢາໂຟລິກອີ່ຫຍັງໄປກິນ ແລ້ວກໍຊິບຳລຸງມົດລູກຕົວເອງໄປເລື້ອຍໆນະ ແຕ່ກໍບໍ່ເອົາແຫຼະ ແຕ່ຊິບຳລຸງຕົວເອງຊື່ໆ. ລົງໄປພຸ້ນແຫຼະ ຄັນວ່າປີໜຶ່ງກໍປະມານກາງປີໜ້າພຸ້ນແຫຼະ ຈັ່ງໄດ້ເລີ່ມເອົາ. ແຕ່ວ່າ ແຕ່ວ່າໝໍກໍວ່າ 6 ເດືອນກໍໄດ້ແລ້ວ. ແຕ່ວ່າສຸດທ້າຍແລ້ວມັນເປັນອໍໂຕ້ເນາະ ຄັນອໍໂຕ້ມັນແຂງແຮງເນາະ ອີ່ຫຍັງກໍເປະໆ. ແຕ່ວ່າເຮົາກໍບໍ່ໃຫ້ມັນເລັ່ງປານນັ້ນດອກ ແບບວ່າ 6 ເດືອນປຸບກໍຊິເອົາ ກໍພັກໆໄປກ່ອນແຫຼະ. ແຕ່ວ່າບາງຄົນກໍ 3-4 ເດືອນກໍເອົາອີກກໍໄດ້. ແມ່ນໆ. ເນາະ ແຕ່ວ່າເຮົາບໍ່ເອົາຖີ່ປານນັ້ນດອກ ມັນອັນຕະລາຍ. ມົດລູກເຮົາຫາກັນນະບໍ່? ເຂົ້າກໍອີ່ມເລີຍ ແຕ່ວ່າຢາກຊົດນ້ຳມານີ້ ນ້ຳແຊບ ເຜັດພຸ້ນເລີຍ. ຄັນອູ້ຍັງຄິດວ່າອູ້ມາວຽງຄັ້ງນີ້ ອູ້ມາຝາກທ້ອງ ອູ້ຊິໄປຂໍພອນຢູ່ວັດເດ້. ວ່າຈັ່ງໃດ? ເອົາໄປເຮັດບຸນບໍ? ເຮັດກໍໄປ ເຮັດມັນສະບາຍໃຈກໍເຮັດໂລດແຫຼະ. ແບບວ່າເຮົາ ແບບລູກເຮົາເສຍໄປ ຊິຢາກເຮັດບຸນໃຫ້. ໄປກໍໄປ. ສ່ຳກັບລູກເຮົາຜູ້ໜຶ່ງເນາະ. ສ່ຳຫັ້ນແຫຼະ. ເສຍໃຈເລີຍຕອນແມ່ເວົ້າແລ້ວ. ຂ້ອຍກໍໃຈບໍ່ດີຄືກັນຫັ້ນແຫຼະ ແຕ່ຂ້ອຍແຄ່ບໍ່ໄດ້ໃຫ້ຄືເຈົ້າຊື່ ແຕ່ກໍຕ້ອງເຂົ້າໃຈວ່າໂລກມັນຈະ ເກີດແກ່ເຈັບຕາຍເປັນເລື່ອງທຳມະດາ. ແຕ່ວ່າເຫັນຄົນໄຂ້ແມ່ມາແລ້ວບອກວ່າ ຂ້ອຍຍັງຫຼຸດສາມເທື່ອ ຂ້ອຍຫຼຸດສອງເທື່ອ ແລ້ວກໍຮູ້ສຶກດີຂຶ້ນ. ເຂົາຍັງບໍ່ໄດ້ຈັກຄົນເລີຍເນາະ ມີແຕ່ລູກເນາະ. ແມ່ນ ຜູ້ມາກ່ອນໜ້ານີ້ເຂົາເຈົ້າຫຼຸດສອງ ສອງຄົນຊ້ອນ ມາຝາກນຳແມ່ລະໄດ້. ນົກກໍສອງຄົນເລີຍບໍ່? ສອງກັບສາມ. ຮູ້ກັນ ນົກວ່າບຳລຸງດີໆ ດຽວຊິມາເອົານຳແມ່. ແຕ່ວ່າຕອນເອົາລູກ ຕອນວາງແຜນເອົາຜູ້ນີ້ຄ່ະ ກັບເຄີຍວາງແຜນເອົາຜູ້ ມັນກໍໄດ້ປັບເລີຍເດ້. ອ່ະ ດຽວກິນຊະ ດຽວໄປໂອ້ລົມກັນຢູ່ເຮືອນ. ກັບມາໂຮງໝໍ ມາຄລີນິກແລ້ວເນາະທຸກຄົນເນາະນີ້. ອັນນີ້ນີ້ກະມາພັກຜ່ອນຢູ່ນີ້. ອັນນີ້ກະຄືຜົນກວດເນາະ ທີ່ກວດມາທຸກຄົນເນາະ. ກະຄືເຫັນບໍ່ ເມັດອັນນີ້ນີ້ບໍ່ຈັບກັບບ່ອນລູກເລີຍເນາະ. ເມັດຟ້າເມັດແດງນີ້ ທຳມະດາມັນຕ້ອງຈັບຢູ່ໃນວົງນີ້ ຄັນວ່າມັນຫົວໃຈຕີ ຫົວໃຈເຕັ້ນອີ່ຫຍັງ. ອັນນີ້ກະມີໜ່ວຍດາລາເນາະ ບໍ່ໄດ້ມີອີ່ຫຍັງເນາະ. ສຸດທ້າຍກະຮຽບຮ້ອຍເນາະ ຈົບລະ. ຊ່ຳຊິຫາບັດນີ້ນໍນະ. ຫາເງິນພຸ້ນ. ຊ່ຳຊິຫາເງິນ ຊ່ຳຊິນັ້ນບັດນີ້. ໂອເຄ ກະຢ່າ ພໍມີເວລາໃຫ້ອອໂຕ້ມັນໃຫຍ່ ຍັງຮູ້ເລື່ອງຮູ້ລາວຢູ່ເດ້. ເອົາຂະໜົມໄວ້ ຂະໜົມໄວ້. ແລ້ວມັນຊິເອົາຫຍັງ? ໂທລະສັບ. ມາ ມາ ມາຫາພໍ່ພີ້ມາ. ກັບລະທຸກຄົນ ຝົນກໍຕົກໜັກເນາະ ແຕ່ວ່າພໍນີ້ລະກໍ ອູ່ກໍບໍ່ໄດ້ເພຍບໍ່ໄດ້ຫຍັງນະທຸກຄົນ ອູ່ກໍບໍ່ໄດ້ເພຍບໍ່ໄດ້ຫຍັງ ປົກກະຕິເລີຍ. ຕອນນີ້ກໍກຳລັງກັບເຮືອນ ຮຽບຮ້ອຍເນາະ. ໂຕຊິໄປນວດໜ້ອຍໜຶ່ງທຸກຄົນ ເພາະວ່າຕັ້ງແຕ່ເຈັບມາກໍບໍ່ເຊົາຈັກເທື່ອ ແຕ່ວ່າຫາກໍເຄີຍ ຫາກໍກິນຢານີ້ເນາະ ແຕ່ລະເທື່ອບໍ່ເຄີຍກິນຢາເນາະ ກິນສ່ຳໃດສ່ຳໜຶ່ງກໍເຊົາ ສ່ຳໃດສ່ຳໜຶ່ງກໍເຊົາ. ອັນນີ້ກໍເລີຍວ່ານະ ບໍ່ ໄປ ໄປ ຕົວເອງໄປ. A B D F H J M. ມາແລ້ວນະທຸກຄົນເນາະ ມື້ນີ້ນີ້ເຮົາຊິພາກັນກິນເຂົ້າຊຸມກັນເນາະ. ປາດຕິໂທ ເພິ່ນລະເຈັບແຂ້ງນີ້ແຖວວ່າແລ້ວນີ້ ເຈັບແຮງ ຍ່າງກໍຈົນຈະບໍ່ໄດ້ບັດນີ້. ໂອ້ ແຮງແທ້ແຮງວ່າ ຈົນຊິໄຫ້. ແຮງແກ່ໄຫຼກະ ແຮງແກ່ໄຫຼກະບອກເຂົາຜ່ອນລົງ. ເພິ່ນຈົນຊິໄຫ້ ແຮງໂພດໄປຊິ ເພິ່ນກໍຈົນຮ້ອງໂອຍເອົາໂອຍເອົາ. ໄປເຮັດອີກ ເຂົາກໍບອກອົດເອົາອົດເອົາ. ເອີ ເພິ່ນເຈັບແຮງຕອນນີ້ ເບິ່ງຊາຍນີ້ ປົກກະຕິເບິ່ງນີ້ເພິ່ນບໍ່ເຈັບຫຍັງເລີຍ. ເອົາຢາທາແມ່ ເພິ່ນບໍ່ເຈັບຫຍັງເລີຍເບິ່ງນີ້ນະ ປົກກະຕິນະ. ມື້ນີ້ເພິ່ນຢືນຈົນບໍ່ໄດ້. ເອົາຢາມາທາແມ່. ອູ່ກໍນອນຢູ່ໃນຫ້ອງ ອອໂຕ້ກໍຫຼັບທຸກຄົນເດ້ ຫຼັບຍັງບໍ່ຕື່ນປານນີ້. ຫຼັບເດ້ ມື້ໜຶ່ງເຂົາມາກໍມື້ດຽວ ເພິ່ນວ່າອີ ຢາກນອນ. ໂອ້ ນັ້ນຢາກນອນຢູ່ເດີມື້ນີ້. ແຕ່ກໍເວົ້າບໍ່ໄດ້ ບາງທີມັນນອນຈຳເຊົ້າເລີຍກໍມີ. ອອໂຕ້ນີ້ ຄັນວ່າມັນເຫັນເຮົານອນແລ້ວຢູ່ບ່ອນເກົ່ານະ ມັນກໍນອນຢູ່ຫັ້ນກ່ອນ ບໍ່ຊິຕື່ນກ່ອນ. ຈັກມັນຍຸງ ເອົາ ໄວ້ ນີ້ນະ ເອົາຜ້າເກົ່າມາຕຶງອັນໜຶ່ງ ນັ່ງນີ້ ໄວ້ ເຂົາມາ ມາແລ້ວ. ເອົາຫຍັງມາແດ່? ຫອຍແຄງ ຫອຍແຄງກັບກຸ້ງ. ເອົາໂຕເດ ນອນ ນອນລະ. ແມ່ນ ມື້ອື່ນເຊົ້າແລ້ວຈຶ່ງຕື່ນ. ປ້າ ໂອ້ ຢອກ ຈັ່ງໃດມັນກໍຊິຕື່ນລະຕິ. ປຸກມັນຊະເບາະ ມັນນອນແຕ່ຈັກໂມງພຸ້ນ. ນີ້ອູ່ກໍຄືວ່າປົກກະຕິລະແມ່. ແບບຕຸ້ຍໆ ຂ້ອຍວ່າຊິຫຼຸດຫຸ່ນແມ່. ແມ່ນີ້ຈ່ອຍ ເອີຍນີ້ເອີຍ ຫຼັບຕາເບິ່ງກໍຍັງເຫັນວ່າຄືເກົ່າ. ເບິ່ງຫອຍນີ້ ເອົາຕັ້ງມານັ່ງ ຫຼາຍເມນູເລີຍທຸກຄົນ. ເອີຍ ຈຸ່ມປາ ຈຸ່ມປາ ຈຸ່ມປາເຄິງ ປາເຄິງຂ້ອຍໄປຫາເອງ. ເອີຍ ນີ້ຢາສະຜົມຂອງອູ່ສະ ອູ່ຍັງຜົມຫຼົ່ນເລີຍ. ຫັ້ນລະ ໜຸ່ຍ ຫັ້ນລະ ລະບັດນີ້ຂ້ອຍສະເທື່ອດຽວຂ້ອຍເຊົາເລີຍ. ນາງຫົວຂ້ອຍຫຼອກ ຄືວ່າຫອມຢູ່ ວ່າສະໄປສະມາ ຢູ່ ຜົມເອີຍຫຼົ່ນ ຜົມເອີຍຫຼົ່ນລະ. ແລ້ວມື້ນີ້ອູ່ມາສະ ຂອງອັນບໍ່ ອໍໂຕ້ກໍຍັງຄັນຢູ່ ຄືວ່າສະລະແຮງລົ້ນເຂົາ ລົ້ນເຂົາ ບໍ່ແມ່ນລະຕິ ອູ້ວະ. ອໍໂຕ້ມັນຊິບໍ່ໄຫ້ຫວາ ຢູ່ຄົນດຽວ. ບໍ່ໄຫ້ດອກ. ມັນຕື່ນມາເຮັດອັນນັ້ນໄຫ້. ເມື່ອກີ້ມັນຕື່ນໜ້ອຍໜຶ່ງລະ ເຫັນເຮົາມັນອັນນັ້ນອັນນີ້. ອອກມາແລ້ວ ຮຽບຮ້ອຍ. ວ່າຖ້າແມ່ນຂ້ອຍຍັງນອນຢູ່ຂ້ອຍ ມັນບໍ່ໄດ້ເຈັບຫຍັງ. ບໍ່ໄດ້ເຈັບຫຍັງເລີຍນີ້ ບໍ່ມີອາການຫຍັງເລີຍ. ອູ້ກໍຄືຕຸ້ຍຂຶ້ນເນາະ. ບໍ່ຄືເລີຍ. ແມ່ນເພິ່ນຫຼຸດຫຸ່ນຈາກອັນ ໄປນີ້ກໍໄດ້ ໄປນີ້ກໍໄດ້. ອັດໄປໂລດ ໄປໂລດ ມັນອັດເຖາະ. ຕົວປາຫວາ. ເອີ. ແຮງຫຼຸດແຮງອັນນັ້ນ. ແຮງຫຼຸດແຮງລະມັດເພີ່ມ ມັດເພີ່ມ. ແມ່ ແມ່ໄປເຮັດອີກແລ້ວໃດ. ມັນກໍບໍ່ແມ່ນຫຼຸດນ້ຳໜັກ ແຕ່ມັນເພີ່ມນ້ຳໜັກ. ນີ້ ອັນນັ້ນບອກ ຊອຍລະອັນ ເຂົາກໍໄດ້ຫຼາຍຄົນລະລອງ. ເອົາອັນ ເອົາທາດມາວາງເລີຍເນາະ. ຮະ? ອີ່ພໍ່ຊອຍເປັນຕ້ອນລະລູກຊິເອົາອັນນັ້ນວາງ ວາງ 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 ຈັດຈານເລີຍເນາະ. ເອີ ຊິຕໍ່ 5,000 ໄດ້ບໍ່ເນາະ ເຮັດທີສອງ. ໄດ້ ເອີ ຂ້ອຍຄິດ ເອົາປົກກະຕິຢູ່ຫວາ? ຕາເປັນໂປໂປເນາະ ເປັນຫຍັງ? ເຈັບຕາ. ເອົາຢາຢອດຕາບໍ່? ແມ່ມີຢາຢອດຕາແນ່. ມັນບໍ່ໄດ້ເອີຍເດ້. ບໍ່ໄດ້ກໍອີກ 2 ປີຈຶ່ງເຮັດອີກ. ໄດ້ເອີຍ. ໂອ້ ເງິນໜ້ອຍກໍໄຄເດ້ ເງິນບັກຫຼາຍໆ. ເບິ່ງໄຄເບິ່ງອັນນັ້ນດີໆ ຄັນບໍ່ກະບໍ່ໄດ້ຢ່າສູ່ເຮັດ. ຂ້ອຍກໍຢາກຊ່ວຍຢູ່ ຂ້ອຍກໍຢາກຊ່ວຍຢູ່ ແຕ່ຂ້ອຍກໍຍັງຢືມເງິນອີ່ແມ່ 2 ລ້ານມານີ້. ມັນຕ້ອງ 600,000 ພຸ້ນ. ເອີຍ ໝົດຫຼາຍເຊັນ. ສອງຄົນມາລຸມບີບຢູ່ນີ້ ວ່າເອົາຄົນດຽວ ໂອ້ ຂອງເຈົ້າມັນເຄັ່ງໂພດບັດອະ. ເອີ ກົນໄກເນາະ. ເອີ. ການຕະຫຼາດ. ເພິ່ນຮູ້ສຶກວ່າອັນນັ້ນນະແມ່ ຕອນເພິ່ນວ່າ ເພິ່ນວ່າເອົາຊົ່ວໂມງເຄິ່ງ ເພິ່ນວ່ານະ ລາວວ່າ 2 ຊົ່ວໂມງບໍ? ໂອ້ ບໍ່ ເອົາແຕ່ຊົ່ວໂມງເຄິ່ງ. ເພິ່ນບີບຊະບາດນີ້ ເຂົາມາເຮັດຈັງ ເພິ່ນຂາເບິ່ງນີ້ຈັງເລີຍ ລຸກບໍ່ຂຶ້ນເລີຍ. ເພິ່ນວ່າ ໂອ້ຍ ຕາຍ ຕາຍ ອັນຮອດເວລາແລ້ວ ແຕ່ວ່າຂາເພິ່ນຍັງລຸກບໍ່ຂຶ້ນເທື່ອ. ໄດ້ເທົ່າໃດສອງໂຕ. ຈຳເປັນໄດ້ນວດຕໍ່. ປາບໍ່ເຍີະເດ້. ປາກໍແປດເກົ້າຂີດໜຶ່ງຕິ. ໂຕນີ້ຊອຍເອົາ ໂຕນີ້ບໍ່ເຂົ້າຕິ ໂຕນີ້ ເຂົ້າ. ເຂົ້ານະ. 290,000 ນີ້ນະແມ່. ເອົາແນວນີ້ເຂົ້າດີ. ບໍ່ຊື້ອັນຂີດມີດມາແດ່. ເອົາຂີດມີດບໍ່ໂຕຢູ່ເຮືອນນີ້ໄປເຈີ. ເອີ ຢູ່ເຊື່ອລະ. ຊອກຊິໄດ້ກໍບໍ່ເຫັນ. ຊິຮູ້. ບອກອັນພໍ່ໄປຊອກອັນຂີດມີດໂຕຢູ່ເລີຍ. ແມ່ເປັນຄົນມ້ຽນເນາະ ເພິ່ນຊິໄປຮູ້ນຳ. ພໍ່ກໍບໍ່ຮູ້ ບໍ່ເຫັນເທື່ອເນາະ ຊັ້ນລະ. ສີດຳໆ ໜ້ອຍໆ ດອກ ມັນຢູ່ກັນເຈ້ຍສີເຫຼືອງ. ສີຟ້າ. ສີດຳ ຄົນເອົາມາຍັງວ່າສີດຳ ຕົວວ່າສີຟ້າ. ເອົາໄປຖອກໄວ້ໃຫ້ກ່ອນເນາະ. ແຊ່ກ່ອນແມ່. ຄັກເນາະ. ເອົາຂີ້ຕົມມາເລີຍ. ໃຫ້ມັນສົດເດ້. ຂີ້ຕົມເນາະ. ຢ່າຊອຍໜ້ອຍຫຼາຍ ເພາະຈັກໜ້ອຍມັນເປັນປົ່ນເດ້. ເຮັດເຍີະໄດ້ກໍໄດ້ ຈຶ່ງແລ້ວໄວ. ປ້າ ເປັນຕາເຂົ້າຂະໜາດເນາະ ເນັ້ນໃຫ້ເນັ້ນວ່າມີດກໍໄດ້. ບໍ່ເປັນຫຍັງດອກ ປະມານນີ້ແຫຼະ. ນີ້ນະ. ປ້າ ອັນນີ້ມັນກໍຊິເປື່ອຍ ເຍີະໂພດເນາະ ໜາໂພດຫວາ. ອ້າຍ ຄືວ່າແທ້ກໍມີເນາະ. ບໍ່ມີເຕັກນິກໃນການຊອຍ ຄືວ່າອັນນັ້ນ ວ່າມີຫຍັງຊະ. ມາ ຂ້ອຍຊອຍມາ. ຊອຍໂລດນາ ເອົາສ່ຳນີ້ແຫຼະ ເອົາສ່ຳນີ້ແຫຼະ. ປ້າ ອັນນີ້ມັນບໍ່ໄດ້ເປື່ອຍເດ້. ບໍ່ຕ້ອງເຮັດບາງຫຼາຍກໍພໍລະ. ເປື່ອຍ ມັນກໍຍັງຄ້າງຢູ່ອັນໜັງມັນ. ບ້ານມີຫຍັງຊັ້ນຢູ່ສວນຫັ້ນນະ. ແງະ ມາແງະຫັ້ນນະ ມາຊອຍງາມກໍຊອຍແລ້ວກໍປີ້ນ ຊອຍແລ້ວກໍປີ້ນ ຊອຍແລ້ວມັນກໍປີ້ນອອກ. ພໍ່ກໍລອງມີດບາງມຶງແມ່ ຄືແຕ່ມີດບໍ່ເຂົ້ານີ້. ເຂົ້າລະຫວາ ເຂົ້າ. ເຫັນພໍ່ເນັ້ນແທ້ເນັ້ນວ່າ ຂ້ອຍຈະຊອຍເອງ. ໄດ້ບໍ່ໄດ້ ມັນຕັ້ງໜ້າບ້ານວ່າຊັ້ນເດ. ໜ້າມັນ ໜັງມັນຕັ້ງນັ້ນເນາະ. ສຸລະ ເຮັດໂລດ. ໄດ້ແລ້ວ ພໍດີແລ້ວ. ເອົາມາງ່າມາປານໃສ່ແດ່ ຊື່ຕິ ເອົາໄຂ່ມາຕອກໃສ່ເຄື່ອງກາງ. ເອີ ໄຂ່ເອົາຊື່ເນາະ. ມາງ່າ ໄຂ່ນີ້ມັນງ່າຍເດ້ ເຂົາເຮັດຢູ່. ຢ້ານໝາກກະໂຕໃຫ້ເດ້. ຈັດຈານເນາະທຸກຄົນເນາະ ກໍຖືວ່າ ອັນນ່າ ຄ່ອຍໆກຽມໄປເນາະທຸກຄົນ. ແມ່ກໍຟ້າວມາຖາມເພິ່ນເນາະ. ໄດ້ເຮັດຄລິບໄດ້ 300 ປາຍກັບ 400 ເທື່ອ ໄດ້ມາກໍ ອັນນີ້ຂອງເຮົາເອງຕິ ຜັກປັງນີ້. ເດັດກ່ອນກໍໄດ້. ເອີ ຂອງເຂົາປູກນະ. ເອົາ ເຫັນເພິ່ນປູກແລ້ວເອົາມາປູກນຳຫວາ. ເອີ. ເຫັນເພິ່ນປູກແລ້ວມາປູກນຳຫວາ. ເອີ. ເພິ່ນກໍປູກຢູ່ ບໍ່ແມ່ນເພິ່ນແມ່ຈັນ. ເອີ. ຍັງຫຼາຍນະແມ່. ນີ້ນະ ຄັກກໍເພິ່ນວ່າ ມັນນັ້ນແບບວ່າ ເຮົາ ຮົາກິນແລ້ວມັນແຊບ ໜຶ່ງກໍມັນແຊບ ສອງແລ້ວແມ່ນອັນນະ ມັນປົ່ງຕະຫຼອດ. ເອົາຂາຍໄດ້ 300,000 ເນາະ. ຮະ? ເອົາໄປຂາຍໄດ້ 300,000 ເນາະ. ນີ້ນະ. ເອົາໄປຂາຍ. 2 ອາທິດເດີ ເອົາໄປຂາຍ. ປາດທິໂທ. ໄອ້ຂາຍບໍ່ມາ. ພໍ່ປູກຍ້ອນໝາກບວບນີ້. ຮັລໂຫຼ. ປ້າແມ່ ເພິ່ນ ຮະ ມື້ໜ້າເພິ່ນເອົາຍອດໝາກບວບເລາະ ເພື່ອອີ່ແມ່ໄປຂາຍເນີ ຄັນເພິ່ນຊິມາຈະເອົາມາເຫີ. ມາເຍອະກະໄດ້ ຂາຍບໍ່ໝົດບໍ່ລະ. ເພິ່ນຈະເອົາມາ ເອົາມາໝົດຫັ້ນແຫຼະ ມັນຈຶ່ງໄດ້ລາຄາ. ມັນມີສອງອັນ ມັນມີຂອງຕ້ອງຄຳແດ່. ມັນຊິພັນທະວີ ແຕ່ວ່າມັນຍາວ ມັນກໍຄືງາມ. ເຂົ້າໂຄດ ສະບັດນີ້ຜັກ ໂຄດສີ ອາ ຈະດີເທົ່າເດີມ. ຜັກອັນນີ້ ໂອ້ຍ ຄະແນນເຮົາມາກິນຂອງເຮົາກຸນຂອງ ຍອດມັນອຶນະ. ແລ້ວກໍເສີດ ໄປຂາຍ ເຂົ້າໂຕເສີດອ້ອມ. ແມ່ເຮັດຢູ່ລອງສາຍ. ຄັນມັນຍາວຊິມັນກໍງາມ ເຮົາກໍເຮັດມັນໜ້ອຍລົງ. ໂຕນັ້ນຖືກແລ້ວ ໂຕທີສອງ ໂຕທີສອງເສີດອ້ອມ ແລ້ວກໍເສີດອີກ. ແລ້ວໂຕ ນີ້ເນາະ ອັນນ່າ ເວລາເປັນອັນນີ້ນະ ເປັນເກີດຈາກຫຍັງແມ່ ທີ່ວ່າລຸນີ້? ມັນກໍມີຫຼາຍສາເຫດເນາະ ບາງເທື່ອມັນຕິດເຊື້ອ ບາງເທື່ອມັນຕິດເຊື້ອ ມັນຖືກກະທົບ ຮໍໂມນຕ່ຳ ອັນນ່າ ການຜິດປົກກະຕິຂອງແຮ່ມີຫຍັງຫັ້ນ ມັນບໍ່ພັດທະນາດີຫັ້ນນະ. ມັນຕ້ອງມີອັນກວນມັນແຫຼະເນາະ ມັນຈຶ່ງຜິດປົກກະຕິຫັ້ນນະ. ແຕ່ມັນກະບໍ່ອັນນັ້ນ ມັນກະສາເຫດຂອງການລຸກະມີຫຼາຍຫັ້ນແຫຼະ ແຕ່ວ່າແມ່ບໍ່ຈື່ ຈື່ ມັນຫຼາຍສາເຫດພຸ້ນເນາະ. ລູກໄປຟັງຢູ່ ອັນໝໍເຂົາເວົ້າຢູ່ໃນຕິກຕັອກ ເຂົາເວົ້າວ່າ 8 ອາທິດນີ້ ອັນທີ່ວ່າແບບວ່າ ອັນເກີດຈາກອັນນີ້ຫັ້ນນະ ເຂົາວ່າເກີດຈາກຕົວອ່ອນມັນບໍ່ສົມບູນ ແລ້ວມັນຝັງໂຕບໍ່ສົມບູນ ເຂົາວ່າຊີ້. ກະມີສາເຫດໜຶ່ງຄືກັນ. ແມ່ນ ແລ້ວເຂົາວ່າອັນນີ້ອີກເກາະ ແລ້ວກໍເລີຍເຮັດໃຫ້ມັນບໍ່ຂະຫຍາຍໂຕ ແລ້ວເຮັດໃຫ້ຫົວໃຈເດັກນັ້ນຢຸດເຕັ້ນ. ແລ້ວກໍແບບບາງເທື່ອກໍໂຄຣໂມໂຊມຜິດປົກກະຕິຫັ້ນນະ. ແມ່ນ ກໍພະຍາດຂອງແຮ່ວ່າຊັ້ນຊະ ເວົ້າລວມຫັ້ນນະ ພະຍາດຂອງແຮ່ ມັນກໍເກີດເປັນພະຍາດຢູ່ຫັ້ນແຫຼະ ມັນຈຶ່ງອັນເປັນຫັ້ນນະ. ກໍວ່າຢູ່ຕອນມີແລກໆນັ້ນ ຄືວ່າແພ້ທ້ອງ ບັດພໍຫຼັງຈາກນັ້ນມາລະ ແພ້ທ້ອງປະມານອາທິດດຽວໜຶ່ງ ອາທິດໜຶ່ງ ອາທິດສອງ ອາທິດໜຶ່ງເນາະ ແລ້ວກໍຫາຍແພ້ທ້ອງເປັນປົກກະຕິ ບໍ່ແພ້ທ້ອງ. ບໍ່ເຫັນເຈົ້າຈົ່ມເລີຍເນາະ. ການຫາຍແພ້ທ້ອງນີ້ບໍ່ໄດ້ແມ່ນດີ. ແມ່ນບໍ່? ແມ່ນມັນຜິດປົກກະຕິແລ້ວ. ມັນຮໍໂມນເຮົາບໍ່ມີການຂະຫຍາຍໂຕ ແລ້ວແຮ່ຫັ້ນມັນບໍ່ເຮັດວຽກອີກລະ. ເພາະວ່າປົກກະຕິອັນຕອນຖືພາອໍໂຕ້ຫັ້ນ ເຂົ້າເດືອນທີ 4 ພີ້ເດ້ ຄ່ອຍເຊົາແພ້ທ້ອງນະ. ແພ້ແດ່ແພ້ວ່າແພ້ຢູ່ຫັ້ນແຫຼະ ແບບ ຄືວ່າແຮ່ງແບບ 2 ເດືອນ 3 ເດືອນໄປເທົ່າໃດ ຄືແຮ່ງໜັກໆໆໆຂຶ້ນຫັ້ນນະ. ກໍມັນກໍຕັ້ງເປັນອັນນັ້ນ ທີ່ວ່າການແພ້ທ້ອງຫາຍໄປຊີ້ລະແມ່ນຮໍໂມນເຮົາບໍ່ເຮັດວຽກລະ. ເຈົ້ານັ່ງອັນນັ້ນກໍໄດ້ບໍ່ໂອ? ບໍ່ເປັນຫຍັງ ປົກກະຕິ. ມັນບໍ່ເປັນຫຍັງ ມີແຕ່ໜໍ່ສົ້ມ ຢ່າຟ້າວກິນ. ຂອງໝາກຂອງດອງ ເນາະ ໜໍ່ໄມ້ ໜໍ່ອັນນັ້ນ ອັນຢ່າຟ້າວກິນເທື່ອ. 2 ອາທິດກໍພໍແລ້ວເນາະ. 2 ອາທິດກໍ ຕຳເດ. ກິນແລ້ວ ປະເພດຕຳກໍມີປາແດກ. ດຽວຂ້ອຍຊິໄປກິນຕຳຢູ່ຮ້ານຕິກ ກັບໄປກິນຕຳກຸ້ງສົດ. ມັນເຂົາກໍເວົ້າຊື່ໆເນາະ ຄັນວ່າແມ່ນຜູ້ບໍ່ຄະລຳມັນກໍບໍ່ເປັນຫຍັງ ຄັນສຸຂະພາບແຂງແຮງ ແຕ່ວ່າເວລາເປັນອັນແມ່ລູກອ່ອນນີ້ນະ ເວລາເກີດລູກບໍ່ມີຫຍັງຫັ້ນນະ ມັນເປັນຄົນລະຄົນຄືຜູ້ເຖົ້າວ່າເດ້. ມັນເນາະ ຄືເກີດລູກຄືກັນ ມັນເມື່ອຍ ມັນອ່ອນ ມັນ ຄືຮ່າງກາຍ ບໍ່ແຂງແຮງນີ້ນະ ຮ່າງກາຍເຮົາຄືປ່ຽນແປງເນາະ. ແມ່ນ. ອັນ ການປ່ຽນແປງ. ຫ້ອງນອນຫັ້ນບໍ່ຮູ້ມື້ເວັນມື້ຄືນເລີຍ ຫ້ອງນອນ ອັນເພິ່ນນອນຫັ້ນ. ເພິ່ນບອກວ່າໂຕລະນອນແທ້ນອນວ່າ ມັນນອນດົນລະຫວາ? ດົນລະບໍ່? ຕັ້ງແຕ່ພໍ່ເອົາມາເລີຍ. ມັນກະເມື່ອຍ ມັນ ມັນເປັນໂລກກະເພາະ. ລາວກິນຢາຂ້າແມ່ທ້ອງນະ. ຮະ? ມັນເປັນໂລກກະເພາະ. ລາວລະຖ່າຍສອງເທື່ອ ເວລາ ຖ່າຍ ໂອ້ ຄືຊິແມ່ນ ແລ້ວລະເມື່ອຍ. ມັນຢາກໄປເລາະ ມັນເຄີຍໄປເລາະ ແລ້ວຂ້ອຍລະບອກ ຂ້ອຍລະເມື່ອຍ ຂ້ອຍຍ່າງຫຼາຍບໍ່ໄດ້ ຂ້ອຍລະ ຄືພໍ່ສົດວ່າ ພໍ່ເອົາມັນໄປເລາະເຮີແດ່ ພໍ່ສົດເອົາໄປເລາະ ເລາະມາວ່າເຈັບທ້ອງ ຖ່າຍອີກ ພໍ່ສົດລ້າງກົ້ນເຮີມາ ລະມາເອີ້ນ ແມ່ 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 ຂ້ອຍລະປ່ຽນນຸ່ງແພມເພີດເຮີລະ ກິນນົມມາຫຼັບເລີຍ. ມັນຮູ້ວ່າມັນຂີ້ເລີຍເດນີ້. ມັນຮູ້ແຕ່ເຫິງ. ຂີ້ເຮັດອັນນີ້ບໍ່? ບໍ່ ມັນນີ້ຊະ ຄັນເຮົາອຸ້ມ ບໍ່ອຸ້ມເດ້ ມັນຢາກຂີ້ມັນຊິເປດຊະເນາະ ບໍ່ອຸ້ມ. ນີ້ ນີ້ມັນສົງໄສມັນຂີ້ຊະໂຊງລົງບໍ່ ປືນໄວ້ ໄປເອົາ ໄປເອົາອັນ ອັນນີ້ສວຍກະຖ່າຍ ກິນຢາຂ້າແມ່ທ້ອງແດ່. ເນາະ. ເບິ່ງອັນນີ້ທຸກຄົນ ອັນນີ້ແມ່ນປາເຄິ່ງທີ່ໂຕ້ຍໄປຫາມາເນາະ ພາກັນເອົາມາຊອຍເຮັດຈຸ່ມກິນເນາະ. ນີ້ ອັນຂອງທີ່ເຮົາໄປຫາເອງ ເທື່ອໜ້າກະຊິເອົາມາອີກເນາະ ໄດ້ອີກກະເອົາມາອີກ ໄດ້ອີກມາອີກ. ໄດ້ຫຼາຍຈັ່ງຊິອັນໃສ່ອັນໂຟມ. ໄດ້ຫຼາຍເອົາໄປຂາຍ ເອົາຄ່ານ້ຳມັນໄດ້ກ່ອນເນາະ ໄປບໍ່ແມ່ນຍ່າງໄປກໍ ບໍ່ ຄັນວ່າໄດ້ເຫຼືອອີ່ຫຍັງກະເອົາມາເຮືອນກິນນຳ ກະແບ່ງມາກິນນຳ ບໍ່ແມ່ນຫຍັງດອກ. ບໍ່ ແຕ່ກ່ອນນະພໍ່ ມ່ອງນ້ຳເລິກທີ່ເຂົາໄປໂຕ້ຍໄປຫາປາຫັ້ນນະ ມັນຮຸ່ງເຮືອງ ຄົນໄປຫາປາຫຼາຍ. ເອົາໄປຂາຍສົ່ງເຂົາໄດ້ໂລ 180,000 ກໍປານີ້. ເອົາເຄື່ອງໄປຂາຍຢູ່ພຸ້ນໃດ ເອົາແຟັບ ຄືເບິ່ງເອົາໄດ້ 5-6 ໂລ. ມີເອົາ ເທົ່າໃດລະ? ຮະ? ໄປຂາຍ. ເອື້ອຍເອົາມາຈຸ່ມຫັ້ນນະ ມັນຈະມີປາໂຕໜຶ່ງອອກສີ ໂອ້ ອັນນີ້ແຊບສຸດກໍຈຸ່ມນະ. ອັນສີເຫຼືອງແລ້ວມັນຈະຂິວ ແຕ່ວ່າໂຕນີ້ຫັ້ນ 180,000 ເດ້ ຕຳນັ້ນລະ. ຕຳມາແລ້ວ ໂຕຍອາບນ້ຳໃຫ້ລູກເດີ. ໃຫ້ມັນຕື່ນກ່ອນລະແມ່. ຕື່ນກ່ອນ. ປ້າ ໄປນວດມາ ເສຍດາຍເງິນຂະໜາດ 650,000 ນີ້ ໄປກຣີດຢາງແຕ່ລ້ານປາຍເດີ. ສົງສານເດີນວ່າແນວນັ້ນວ່າຊິ ໂອ້ ຄັນມີເງິນແມ່ກະອີເກັບເພີ່ມພຸ້ນລະແສນລະແສນ. ແມ່ຕູ້ສີ ພໍ່ມັນຊິໄປລ້ານ. ເອີ ໄປນວດຫັ້ນໃດ. ເອີ ແມ່ຍັງແຕ່ສອງຄົນ ສອງຄົນຢູ່. ແມ່ຕູ້ສີ ອັນ ແມ່ຕູ້ສີຄ້າຂາຍ ແມ່ຕູ້ສີໂຕ້ຍໃຫ້ 30 ພັນ. ເອີ ອັນນັ້ນກ່ອນວ່າຈະເອົາສອງຄົນຫັ້ນນະ. ບໍ່ ເພິ່ນກະເອົາໄປໃຫ້ແຕ່ລະເທື່ອເດ້ ຈັກເຮືອນົມ ຈັກເຮືອຫຍັງຕະຫຼອດເດ້. ກ່ອນວ່າຈະເອົາສອງຄົນ ຜູ້ໜຶ່ງນວດແຕ່ບ່ອນຄົນດຽວ. ແມ່ນລະວະ. ຜູ້ໜຶ່ງນວດນະ ແຕ່ວ່າອັນເອົາຜູ້ດຽວ ມີແຕ່ບ່ອນດຽວນັ້ນລະ. ແລ້ວມາແລ້ວ ຕຳມາແລ້ວ ສະບາຍດີ ສະບາຍດີ ສະບາຍດີ. ມາລົງມາຫອມແກ້ມໜ່ອຍມາ. ໃຫ້ເອົາຕົວຮັກເລີຍ ໃຫ້ເອົາຕົວຮັກລູກແດ່. ມາຫອມແກ້ມໜ່ອຍ. ໂອເຄ ໂອ້ ຫອມແທ້. ກິນຂະໜົມບໍ່? ມື້ອື່ນມັນບໍ່ໄດ້ໄປຄລີນິກຢາ ເອົາໄວ້ກິນເລີຍເດີ. ເອົາ ຄື ເອີ ມື້ອື່ນວັນທິດເນາະ. 3 ລ້ານ 6. ເອີຍ ເອີ ໂອ້ ຫິວແລ້ວແຮງ ໄປຊື້ແຕ່ຢາ. ຂ້ອຍໄປຊື້ເຫຍື່ອປາໝົດ 400,000 ປາຍເດີ. ຈັກເດືອນຈັກປີແລ້ວ? ເຫຍື່ອເໝັນບໍ່ມີຂາຍແລ້ວ. ຊື້ແລ້ວຫວາ ຊື້ທຸກເດືອນ. ເບິ່ງມາໃຈກັນທຸກຄົນເນາະ ເບິ່ງອັນນະປາ. ວັນທີ 13 ແລ້ວມື້ນີ້ນະ. ມັນກະໄດ້ຫຼາຍຢູ່ເດີ. ເພິ່ນເວົ້າແທ້ເດ້ ບັດນີ້ເພິ່ນໄປແລ້ວ ເພິ່ນໄປອັນນະ ໄປແລ້ວ ສົມມຸດວ່າໄປຫາໄດ້ຫຼາຍ ເພິ່ນຈະເອົາໄປຂາຍແທ້ກ່ອນ. ຂາຍເດ້ ເນາະ. ບໍ່ແມ່ນບໍ່ໄດ້ວ່າຫຍັງ ຮູ້ສຶກວ່າເພິ່ນໄປຫາລະ ຄືວ່າໄດ້ງ່າຍຫັ້ນນະ ເພິ່ນຊິຫາໄປຂາຍກ່ອນ. ຂາຍເດ້. ຄັນໄປນຳໄອ້ເກດກໍຫາຂາຍປັນໄອ້ເກດ. ເອີ ປັນແທ້ກໍ ເຮັດຄລິບຕອນໄປຂາຍພ້ອມເນາະ. ເບິ່ງແມ່ຈັນໂທມາຫາເນາະທຸກຄົນເນາະ. ເກັບໄປເລື້ອຍໆເນາະ ເດັດຜັກໄປ ມີຜັກແປ້ນ ຜັກປັງ ແລ້ວກະໄຂ່ເນາະ ນີ້ ແລ້ວກະປາເນາະ ທີ່ເຮົາກຽມໄວ້ ແລ້ວກະຊິມີອາຫານທະເລອີກນຳ. ມາເທົ່າໃດ ປາດທິໂທ ຈັດໃຫຍ່ໄຟກະພິບເນາະ ຕຳກະມາລະເດີ ເຫັນບໍ່? ໂອ້ ກິນແທ້. ໄປແລ້ວ ໄປມາລະເດ້ ຊື້ຜັກຊື້ຫຍັງມາໝົດລະ ຊື້ແຈ່ວມາໝົດລະ. ໄປເບິ່ງລູກໄໝ? ເຂົ້າເທື່ອລະເດ້ ແຊບ ແຊບຫຼາຍ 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 ແຊບຫຼາຍ. ຕອນນີ້ອູກະຮູ້ສຶກວ່າຮ່າງກາຍສຸຂະພາບປົກກະຕິເນາະທຸກຄົນເນາະ ບໍ່ມີຫຍັງເນາະ. ກະຂໍຂອບໃຈທຸກຄົນທີ່ເປັນຫ່ວງເນາະ ແລ້ວກະຫຼາຍຄົນຫຼາຍທ່ານກະເປັນຫ່ວງໃຫ້ກຳລັງໃຈເນາະ. ຂໍຂອບໃຈທຸກກຳລັງໃຈເດີທີ່ຄອມເມັນໃຫ້ກຳລັງໃຈກັນເນາະ. ຕອນນີ້ນີ້ກະນອນ ຊື້ອັນນີ້ມາໃຫ້ອາໂຕ້ກິນ. ນອນແຕ່ຕອນຈັກໂມງ? ໂອ້ ມັນຄືຈິ ມັນມັກແທ້ກໍອັນນີ້. ເຂົ້າປີ້ງກັບໄຂ່ປີ້ງ. ເອີ ມາຊະແມ່ ນອນຫຼາຍ. ເອົາໃຫ້ນອນໂລດນະ ມື້ໜຶ່ງມັນໃຫ້ ກິນນະ ກິນໃຫ້ອາໂຕ້ເບິ່ງນະ. ໂອ້ ເປັນຕາແຊບ ກັດຊີມ ກັດໃຫ້ກິນເບິ່ງດູ ຕາແຊບບໍ່? ກັດໃຫ້ເບິ່ງແດ່. ອຸ້ຍ ຍັງຫຍ້ຳຢູ່. ຖ້າກັດລະຫຼັບຕາເບິ່ງດູ. ຫຼັບຕາໃຫ້ແດ່ ແມ່ໄດ້ຫຼັບຕາ. ນີ້ນະ ດັງໄອ້ຕັ້ມຢູ່ໃສ? ດັງໄອ້ຕັ້ມ ດັງຢູ່ໃສ? ດັງຢູ່ໃສ? ດັງ ດັງໄໝ? ດັງຢູ່ໃສ? ອັນນີ້ຊື່ຫຍັງ? ອັນນີ້ຊື່ຫຍັງ? ຊື່ຫຍັງ? ຊື່ນີ້ ຮະ? ນີ້ຊື່ຫຍັງ? ບ້ອງແຍງໄດ້ໄໝ? ຊື່ຫຍັງ? ທ້າວຫຍັງ? ໂອ້ຍເນາະ ອອກຈາກອັນປາກ ອອກຈາກຄໍແທ້ວ່າເນາະ ບໍ່ໄດ້ຍິນ ບອກຊື່ກໍໄດ້. ບໍ່ດີ ຖ້າມັນບໍ່ກິນເຂົ້າມັນບອກ. ເອົາກັດກິນ ມາ ມາ ເອົາກັດ ກັດ. ອອໂຕ້ກໍຍັງບໍ່ໄດ້ໄປອາບນ້ຳເທື່ອທຸກຄົນເນາະ. ດຽວພາກັນມານັ່ງໜ້ອຍໜຶ່ງ ແລ້ວກໍຊິໄປກຽມອາບນ້ຳໃຫ້ອອໂຕ້ລະ. ແຊບຫຼາຍ ເກັ່ງຫຼາຍ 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 ແຊບແປ້ງນົວຕົວນີ້ ຄືຂະໜາດ ຄັນວ່າແຊບລະແປ້ງນົວໝົດ. ເອົາ ກໍແປ້ງນົວ ອັນນີ້ມີຫຍັງລະ ຊື້ມາສີ່ຫ້າໄມ້ພຸ້ນນະ ຄືອອໂຕ້ນຳ. ແມ່ເອົາອັນຖົງຜັກມາ. ມື້ອື່ນໄປໄທໄດ້ຢູ່ບໍ່ນີ້? ໄດ້ ໄປເນາະ ຈັ່ງໃດກໍໄດ້ມາລະໄປຊະ. ອູ້ນະ ຂ້ອຍຢາກໃຫ້ໄປ. ຖ້າແມ່ນເອື້ອຍແມ່ນຍັງນອນຢູ່ລະ. ເປັນຫຍັງ? ກັບອອກມາແລ້ວກໍພາກັນໄປກິນເຂົ້າປຽກເລີຍ. ກໍແລ້ວ ແລ້ວ ລົງມາແລ້ວເຮົາຮູ້ຈັກກິນເຂົ້າປຽກ. ວ່າຢູ່ ຕອນເກີດລູກກໍຄືວ່າບໍ່ໄດ້ຍ່າງຍາກເນາະ ເປັນຫຍັງດຽວມັນບໍ່ ເປັນຫຍັງດຽວວ່າ ຕອນເກີດລູກກໍຄືວ່າຍ່າງປົກກະຕິ ບໍ່ເປັນຫຍັງດຽວ ວ່າເປັນດຽວ ໄປເອົາເພິ່ນໄປແລ້ວວ່າ ອັນທອດຜ້າຕ້ອງແປ້ນນັ້ນ ນັ້ນນະ ໂອ້ ສຸໂພດ. ຍ່າງບໍ່ຄຸ້ມຫວາ? ຍັງເດັກອະ. ຕອນເກີດລູກ ລືມຫວາ? ຄືບໍ່ຮູ້ ຕອນເກີດລູກບໍ່ໄດ້ຍັດໃດ ບໍ່ໄດ້ເປັນອັນໃດໆ. ອັນນີ້ຍັດຂ້າເຊື້ອຕິ? ແມ່ນ ເກີດລູກນອນແລ້ວ ເປັນຫຍັງອັນນີ້? ບໍ່ເປັນຫຍັງ ແລ້ວວັນນີ້ຍ່າງລົງແລ້ວ ຕອນຢູ່ໂຮງໝໍເດ້ ຕອນຢູ່ ເຮົາຢາກເຂົ້າຫ້ອງນ້ຳ ບັດນີ້ຍ່າງໄປ ອ່ະ ກໍປົກກະຕິນະ ເກີດລູກນີ້ກໍຄືວ່າບໍ່ເປັນອັນໃດ ບາດອັນນີ້ເຮັດອັນນີ້ຊື່ໆ ຄືວ່າເປັນ ຍ່າງເຮັດຄອງຢອງແກງແຢງຢູ່ ຍ່າງຄອງຢອງແກງແຢງ ໂດຍວ່າຈະເປັນອັນໃດ ຈະວ່າ ບໍ່ຍ່າງ ບໍ່ຍ່າງອາກາດເລີຍ ກໍອາແລ້ວບໍ່? ງົງ ຄືເປັນອັນໃດວະ ແມ່. ອ່ະ ທຸກຄົນ ໄວ້ເຈີກັນຄລິບໜ້າເນາະ ກະຖືວ່າສຸຂະພາບດີ ເປັນຈັ່ງໃດກະມີເມນູຫຍັງກໍຝາກໄປຕິດຕາມຊ່ອງອູລອງຊານເດີເນາະ. ໂຕຊິໄປຮັບ ໄປເອົາອອໂຕ້ແລ້ວໄປອາບນ້ຳໃຫ້ເພິ່ນກ່ອນເນາະ. ໄວ້ເຈີກັນຄລິບໜ້າທຸກຄົນ. ໂອເຄຢູ່ເນາະ ອູເນາະ. ໂອເຄເນາະ ບາຍບາຍ ຕຳບາຍບາຍແດ່. ບາຍບາຍ ຈຸບຫຼານແດ່. ບໍ່ໄດ້ ບາຍບາຍ. ຈຸບຫຼານສາຍກົບ.